ຫຼັງຈາກທີ່ພັກໄປ 15 ນາທີ ພີ່ນ້ອງເອີຍ ນີ້ ຮ້ອນມືພີ່ນ້ອງ ຮ້ອນມື ເຫັນບໍ່? ຫຼັງຈາກພັກໄປແລ້ວພີ່ນ້ອງ ກຳລັງໄດ້ເດີພີ່ນ້ອງເອີຍ. ມາ ຕັກໃສ່ຈານບາດນີ້ ອົບໄກ່ພີ່ນ້ອງ ອົບໄກ່ສະໝຸນໄພ ແຊບໆນຳກັນພີ່ນ້ອງເອີຍ. ແຊບໆ. ເອົາ ມາພີ່ນ້ອງມາ ສະຫວັດດີສະບາຍດີພີ່ນ້ອງ. ມື້ນີ້ບໍ່ມີຫຍັງຫຼາຍພີ່ນ້ອງ ຊິມາອົບໄກ່ກິນພີ່ນ້ອງເອີຍ. ມື້ນີ້ມີໂອກາດໄດ້ມາທົ່ງມາທ່າພີ່ນ້ອງ. ມາ ບໍ່ວ່າລາຍໃຫຍ່ຫ່າງ ອົບໄກ່ ໃສ່ອັນນັ້ນແລ້ວ ໃສ່ນ້ຳມັນລົງໄປພີ່ນ້ອງເອີຍ. ເອົ້າ ຖືວ່າວິທີເຮັດອາຫອກອາຫານນີ້ກໍບໍ່ມີອັນນ່າ ສູດຕາຍໂຕເດີພີ່ນ້ອງເດີ. ວິທີອົບໄກ່ມັນກໍບໍ່ໄດ້ຍາກໄດ້ຫຍັງ ມັນບໍ່ມີສູດຕາຍໂຕພີ່ນ້ອງເອີຍ. ອັນນີ້ຄືເຄື່ອງແກງທີ່ເຮົາຕຳມາແລ້ວຮຽບຮ້ອຍພີ່ນ້ອງ ກໍຊິມີພິກ ແລ້ວກໍມີຕະໄຄ ຫຼືວ່າຫົວສີໄຄເນາະພີ່ນ້ອງເນາະ ແລ້ວກໍມີກະທຽມ ຫອມແດງ ແລ້ວກໍມີຂ່າ ໃສ່ລົງໄປ ຜູ້ນີ້ເຄື່ອງແກງໃຫ້ມັນເຂົ້າກັນພີ່ນ້ອງ ຫຼືວ່າຜັດໃຫ້ມັນເຫຼືອງເນາະ. ວິທີເຮັດກໍງ່າຍໆພີ່ນ້ອງເອີຍ ສູດໃຜສູດມັນເດີ ອັນນີ້ບໍ່ວ່າກັນເດີ ສູດໃຜສູດມັນ. ອົບໄກ່ຢູ່ຫຼັງລົດພີ່ນ້ອງເອີຍ ໄດ້ມີໂອກາດອອກມາທົ່ງມາທ່າ ມາເຮັດໃຫ້ພີ່ໃຫ້ນ້ອງເບິ່ງ. ເອົ້າ ຫຼັງຈາກທີ່ເຮົາຂົ້ວເຮົາອົບແລ້ວພີ່ນ້ອງ ຂາດບໍ່ໄດ້ກໍຄືໄກ່ເນາະພີ່ນ້ອງເນາະ. ໄກ່ນີ້ແມ່ນວ່າຕັດຕອນອີ່ຫຍັງມາຮຽບຮ້ອຍແລ້ວພີ່ນ້ອງ ເອົາລົງໄປ. ງ່າຍໆພີ່ນ້ອງເອີຍ ຜູ້ໃດໃຫ້ມັນເຂົ້າກັນກັບເຄື່ອງແກງເຮົາ ເຄື່ອງອົບເຮົາ. ດຶງໄຟກໍດີ ພີ່ນ້ອງເອີຍ ມັນບໍ່ໄດ້ຍາກໄດ້ຊາເຮັດກິນ. ນ້ຳພີ່ນ້ອງ ເທລົງໄປໜ້ອຍໜຶ່ງ ບໍ່ຕ້ອງເທຫຼາຍເດີພີ່ນ້ອງເດີ. ແຊບໆນຳກັນພີ່ນ້ອງເອີຍ ມື້ນີ້ ໄກ່ອົບສະໝຸນໄພ ເພິ່ນວ່າ. ກະຊິມາປຸງພີ່ນ້ອງເອີຍ ປຸງກໍງ່າຍໆພີ່ນ້ອງ ເຮັດກິນງ່າຍໆ ແບບບ້ານໆ ປຸງກໍໄດ້ ແນວນົວພີ່ນ້ອງ ໃສ່ລົງໄປ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ ໃສ່ລົງໄປພີ່ນ້ອງເອີຍ. ໂອ້ຍ ຂາດແຕ່ນ້ຳຕານພີ່ນ້ອງເອີຍ ລືມເອົານ້ຳຕານມາ. ສູດນີ້ແມ່ນໃສ່ປາແດກນຳເດີພີ່ນ້ອງເດີ ຫຼືວ່າປາຫຼ້າເນາະພີ່ນ້ອງເນາະ ໃສ່ລົງໄປ. ໂອ້ຍ ແຊບໆພີ່ນ້ອງເອີຍ. ອັນນີ້ເກືອພີ່ນ້ອງ ໃສ່ໄປໜ້ອຍໜຶ່ງ ໃສ່ຫຼາຍມັນຊິເຄັມ. ລົດດີພີ່ນ້ອງ ລົດດີ ໃສ່ໄປໜ້ອຍໜຶ່ງ. ສ່ຳນີ້ກໍຖືວ່າແຊບແລ້ວພີ່ນ້ອງເອີຍ. ຜູ້ໃດໃຫ້ເຂົ້າກັນບາດນີ້. ໄກ່ນີ້ແບບວ່າຕັດແບບວ່າຕອນແບບໃຫຍ່ໆໂລດນະພີ່ນ້ອງ ກິນຈັກແຊບ ຈັບກິນເປັນຕອນເລີຍ. ສູດໃຜສູດມັນເດີພີ່ນ້ອງເດີ. ໃສ່ນ້ຳລົງໄປອີກ. ອັນນີ້ຈະເປັນໃບຂີ້ຫູດພີ່ນ້ອງ ຫຼືວ່າໃບມະກູດເນາະ ກັບໃບກະເພົາພີ່ນ້ອງເອີຍ ໃສ່ລົງໄປເລີຍ. ບາງຄົນກະບາດຊິປິດໝໍ້ຈັ່ງວ່າໃສ່ ບາງຄົນກະໃສ່ໄປເລີຍພີ່ນ້ອງ. ແຕ່ງກິນບໍ່ຍາກ ມັນບໍ່ມີສູດຕາຍໂຕດອກ. ຝາໝໍ້ພີ່ນ້ອງ ປິດໄວ້ ລໍຖ້າໝໍ້ເດືອດອີກ ຫຼືວ່າລໍຖ້າໄກ່ສຸກພີ່ນ້ອງ ປະມານ 10 ຫຼື 15 ນາທີ. ຫຼັງຈາກທີ່ພັກໄປ 15 ນາທີພີ່ນ້ອງເອີຍ ນີ້ ຮ້ອນມືພີ່ນ້ອງ ຮ້ອນມື ເຫັນບໍ່? ຫຼັງຈາກພັກໄປແລ້ວພີ່ນ້ອງ ກຳລັງໄດ້ເດີພີ່ນ້ອງເອີຍ. ມາ ຕັກໃສ່ຈານບາດນີ້ ອົບໄກ່ພີ່ນ້ອງ ອົບໄກ່ສະໝຸນໄພ ແຊບໆນຳກັນພີ່ນ້ອງເອີຍ. ແຊບໆ. ມາພີ່ນ້ອງມາ ໃສ່ຕອນນີ້ໂລດ ບໍ່ວ່າລາຍໃຫຍ່ຫ່າງ ຈວດໆ. ຈວດແຮງບໍ່ໄດ້ ຮ້ອນ. ບໍ່ວ່າລາຍໃຫຍ່ຫ່າງ. ຍັງຮ້ອນຢູ່ເພື່ອນເອີຍ. ສູດນີ້ກໍແຊບຄືກັນພີ່ນ້ອງ. ໄປເຮັດກິນເບິ່ງພີ່ນ້ອງເອີຍ ສູດນີ້ແຊບ. ນ້ອງໄກ່ພີ່ນ້ອງ. ເປື່ອຍກຳລັງດີ. ພີ່ນ້ອງເອີຍ ແຊບ ໄປກິນເບິ່ງພີ່ນ້ອງ ກິນກ່ອນ ສ່ຳນີ້ລະ.